ບັນດາພະນັກງານ, ຄູອາຈານພາຍໃນນະຄອນຫຼວງວຽງຈັນ ໄດ້ເຊື່ອມຊຶມເນື້ອໃນມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຕິດພັນກັບມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ. ປະລິນຍາເອກ ນາງ ວິໄລວອນ ຈັນທະລາຕີ ຄະນະປະຈຳພັກ, ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ຍົກໃຫ້ເຫັນບາງຕອນຄາດໝາຍທາງດ້ານການປົກຄອງ, ການບໍລິຫານລັດ ແລະ ຍຸຕິທຳ ເພື່ອປະຕິບັດເຈັດທິດທາງລວມ ແລະ ບັນດາຄາດໝາຍຕົ້ນຕໍຂອງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10. ພວກເຮົາຕ້ອງສຸມໃສ່ປະຕິບັດຫົກເປົ້າໝາຍໃຫຍ່ຢ່າງຕັ້ງໜ້າ, ແຂງແຮງ ແລະ ເຂົ້າສູ່ລວງເລິກກວ່າເກົ່າ, ແນໃສ່ເສີມຂະຫຍາຍດ່ານຕັ້ງໜ້າ ແລະ ແກ້ໄຂຂໍ້ຄົງຄ້າງໃນໄລຍະທີ່ຜ່ານມາ, ພ້ອມທັງສຸມໃສ່ພັດທະນາເສດຖະກິດແຫ່ງຊາດໃນ 5 ປີຕໍ່ໜ້າ ໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ, ມີຄຸນນະພາບ, ໝັ້ນທ່ຽງ ແລະ ຍືນຍົງ, ຄຽງຄູ່ກັບການພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ, ແກ້ໄຂຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ປົກປັກຮັກສາສິ່ງແວດລ້ອມ, ເປັນເຈົ້າການເຂົ້າຮ່ວມໃນຂະບວນການຮ່ວມມື ແລະ ເຊື່ອມໂຍງກັບພາກພື້ນ ແລະ ສາກົນ, ພ້ອມທັງເພີ່ມທະວີການຄຸ້ມຄອງບໍລິຫານລັດຢ່າງມີປະສິດທິພາບ, ປະສິດທິຜົນກວ່າເກົ່າ, ສັງຄົມມີຄວາມສະຫງົບປອດໄພ, ຍຸຕິທຳ ແລະ ສີວິໄລ, ເພື່ອຮັບປະກັນໃຫ້ທຸກພາກສ່ວນ ແລະ ທຸກຂະແໜງການຖືກຈັດຕັ້ງປະຕິບັດໃຫ້ບັນລຸເປົ້າໝາຍເຂົ້າໃນການຈັດຕັ້ງປະຕິບັດ ເຊັ່ນ ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການນຳໃຊ້ທ່າແຮງ ເພື່ອເຮັດໃຫ້ເສດຖະກິດມີສະຖຽນລະພາບ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ, ມີຄຸນນະພາບ, ໝັ້ນທ່ຽງ ແລະ ຍືນຍົງ, ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ ແລະ ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ຕົວເມືອງ ແລະ ເຂດຊົນນະບົດໄດ້ຮັບການພັດທະນາຢ່າງສົມຄູ່ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ຫຼຸດພົ້ນອອກເທື່ອລະກ້າວ, ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃຫ້ມີຄວາມຍືນຍົງ ແລະ ມາດຕະການກະກຽມພ້ອມຮັບມືກັບການປ່ຽນແປງດິນຟ້າອາກາດ ແລະ ໄພພິບັດຕ່າງໆ, ພັດທະນາການເຊື່ອມໂຍງເຊື່ອມຈອດພາກພື້ນ ແລະ ສາກົນຢ່າງກວ້າງຂວາງ ແລະ ມີປະສິດທິຜົນ. ພ້ອມນັ້ນກໍຕ້ອງພັດທະນາການຄຸ້ມຄອງບໍລິຫານລັດໃຫ້ມີປະສິດທິພາບ, ການເມືອງມີຄວາມສະຖຽນລະພາບ, ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍ, ຍຸຕິທຳ ແລະ ສີວິໄລ. ນອກຈາກນີ້, ຜູ້ເຂົ້າຮ່ວມຍັງໄດ້ຮັບຟັງເອກະສານສຳຄັນ. ທັງນີ້ກໍເພື່ອເຮັດໃຫ້ຜູ້ເຂົ້າຮ່ວມເຂົ້າໃຈຢ່າງເລິກເຊິ່ງຕໍ່ເນື້ອໃນ, ທິດທາງ, ເປົ້າໝາຍ ແລະ ໜ້າທີ່ສຳຄັນຂອງພັກໄດ້ກຳນົດໄວ້, ພ້ອມທັງເປັນການຍົກສູງຈິດສຳນຶກທາງດ້ານການເມືອງ, ສ້າງຄວາມເປັນເອກະພາບດ້ານແນວຄິດ ແລະ ການຈັດຕັ້ງປະຕິບັດພາຍໃນພັກ ແລະ ສັງຄົມ, ປຸກລະດົມຄວາມຮັກຊາດ, ຄວາມຮັບຜິດຊອບ ແລະ ຈິດໃຈເປັນເຈົ້າການໃນການປະຕິບັດມະຕິຕ່າງໆຂອງພັກໃຫ້ໄດ້ຮັບໝາກຜົນ.